ຊື້ທີ່ໃຫ້ນ້ອງສາລີແປງນີ້ຄຸ້ມ ໄດ້ຕົ້ນໄມ້ ຕົ້ນໄມ້ຕົ້ນໃຫຍ່ໆຫຼາຍຕົ້ນນະ ແປງສະພາບນະ ເປັນໄມ້ປູກບ້ານໄດ້ເປັນຫຼັງເລີຍ. ປີໃໝ່ແລ້ວ ຂໍເປັນກຳລັງໃຈ. ເບິ່ງດູຫາ ເບິ່ງດູຫາ ເປີດເບິ່ງດູຫາ. ໄດ້ບໍ່? ແມ່ນ ໃສ່ນັ້ນໃຫ້ເລີຍ. ມາລີລົງໄປມື້ນະ ພີ່ນ້ອງເອີຍເນາະ. ນ້ອງເດີມ ເວົ້າຖືກ ບ່າວເຈັບຢ່າຫຼາຍໃຈເດີ ນ້ອງເດີມ ລັກດຽວໃຈດຽວ ບ່າວເຈັບຢ່າແກ້ງຫຼິ້ນກັບນ້ອງເດີມ FC ເດີ ຄູ່ຮັກຄູ່ຫາ ກິ່ງທອງໃບຫຍົກ ວ່າຊັ້ນ. ຫຼາຍແຮງເນາະ. ນ້ອງເດີມຄົງດີໃຈຫຼາຍທີ່ໄດ້ຮັບຂອງຝາກຈາກບ່າວເຈັບນະ. ສະບາຍດີເດີພີ່ນ້ອງ ສະບາຍດີເນາະ ສະບາຍດີປີໃໝ່ເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ສະບາຍດີວັນສົງການນະພີ່ນ້ອງເນາະ 14 ເມສາແລ້ວພີ່ນ້ອງເອີຍເນາະ. ສະບາຍດີວັນສົງການ ປີໃໝ່ລາວພີ່ນ້ອງເອີຍເນາະ. ສະບາຍດີ ຢູ່ດີມີແຮງເນາະ ລ່ຳລວຍ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ. ປີໃໝ່ລາວມາຮອດແລ້ວເນາະ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານເນາະ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງ ເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ສະບາຍດີປີໃໝ່ລາວເນາະ ເດືອນ 5 ເມສາມາຮອດແລ້ວພີ່ນ້ອງເອີຍເນາະ. ບ້ານເຮົາພີ່ນ້ອງເອີຍ ທັກທາຍສະບາຍດີກັນຢູ່ເຮືອນຢູ່ຊານ. ມື້ນີ້ກະ ບ່າວລີເນາະ ມານັ່ງທຳຄລິບພີ່ນ້ອງເອີຍ. ຫາກະກັບມາແຕ່ລາວໃຕ້ເນາະ ບ່າວລີກະໄດ້ ຫາກະກັບມາແຕ່ແຂວງເຊກອງເນາະ ມາກັບບ່າວຍາວສອງຄົນ ເດີນທາງມາຮອດມື້ຄືນນີ້ພີ່ນ້ອງເອີຍເນາະ. ມາຮອດປະມານ 11 ໂມງກວ່າໆ ປະມານ 5 ທຸ່ມ ເດີນທາງແຕ່ພຸ້ນປະມານ 6 ໂມງປາຍໆ ປະມານ 6 ໂມງ 7 ໂມງ 8 ໂມງ 9 ໂມງ 10 ໂມງ 11 ໂມງ ເດີນທາງປະມານ 5 ຊົ່ວໂມງກວ່ານະພີ່ນ້ອງເນາະ. ຂະໜາດວ່າຫັ້ນ ບ່າວລີບໍ່ໄດ້ແວະພັກກິນເຂົ້າ ເປັນວ່າບໍ່ໄດ້ຈອດໃສທີ່ມັນດົນໆຫັ້ນນະ ຈອດແປັບໆ ຈອດເຂົ້າຫ້ອງນ້ຳອີ່ຫຍັງ ເຮົາຈອດເຂົ້າຫ້ອງນ້ຳແປັບດຽວ ແລ້ວກະມາພີ່ນ້ອງ ບໍ່ໄດ້ຈອດໃສດົນໆ. ຖ້າວ່າຈອດນະແຮງດົນ ຖືວ່າເສັ້ນທາງນີ້ມັນໄກລະດັບໜຶ່ງເລີຍແຫຼະພີ່ນ້ອງເອີຍເນາະ ໄກແຮງເນາະ. ເດີນທາງ 5 ຊົ່ວໂມງປາຍໆ ແລ່ນລົດຈິ້ວໆ ແລ້ວກະເສັ້ນທາງມັນກະ ເສັ້ນທາງໂຕ ເສັ້ນທາງສາລະວັນຫາຍາກໜ້ອຍໜຶ່ງ ເສັ້ນທາງມັນບໍ່ຄ່ອຍໂອເຄປານໃດພີ່ນ້ອງເອີຍ ມັນຢາກເປັນຫຼຸມເປັນບໍ່ ແລ້ວກະທາງມັນຢາກຫອມໆແດ່ເນາະ ມັນກະເສັ້ນທາງບໍ່ຄ່ອຍສະດວກ ແຕ່ວ່າມັນກະເປັນບາງຊ່ວງນະ ກະບໍ່ໄດ້ວ່າຂີ້ຮ້າຍເບິດດອກ ບາງທີກະລົດຕິດແດ່ ນັ້ນໂນ່ນນີ້ ມັນກະແລ່ນໄດ້ບໍ່ເຕັມທີ່ປານໃດເນາະ. ໄລຍະເວລາການເດີນທາງກະປະມານ 5 ຊົ່ວໂມງ ພີ່ນ້ອງເວົ້າຢູ່ເນາະ. ຖ້າວ່າຢູ່ຝັ່ງໄທນີ້ 200-300 ສະ ຫຼືວ່າປະມານ 200 ກວ່າຫາ 300 ຫຼັກນີ້ ແລ່ນລົດນີ້ບໍ່ດົນເພິ່ນວ່າ ປະມານ ອັນນ່າ 2 ຊົ່ວໂມງ ກະປະມານນີ້ ເພາະວ່າຖະໜົນມັນລຽບເດ້ ຄືບ່າວລີໄປຂອນແກ່ນນີ້ກະບໍ່ໄດ້ດົນປານໃດ ເຮົາຢຽບໄດ້ເຕັມທີ່ ຢຽບ 100 ກວ່າ 100 ກວ່າ ແລ້ວມັນກະໄວເນາະ ຢຽບໄດ້ເຕັມສະປຣິງຫັ້ນນະ. ເພາະວ່າຈາກບ້ານບ່າວລີລົງໄປແຂວງເຊກອງ ລົງໄປບ້ານນ້ອງສາລີນ້ອງເດີມນີ້ ກະປະມານ ຖ້າໄລ່ໄປຮອດບ້ານນ້ອງອີ່ຫຼີກະປະມານ 300 ກວ່າຫຼັກພຸ້ນແຫຼະ ປະມານພຸ້ນແຫຼະພີ່ນ້ອງ 300 ກວ່າກິໂລໄດ໋ເນາະ ເຮົາແລ່ນໄປ. ແຕ່ວ່າທາງໄປຫານ້ອງເດີມກະມັນຂຶ້ນພູລົງພູ ຊັນຕິງລິງ ຂຶ້ນລົງຂຶ້ນລົງ ແຕ່ວ່າເປັນທາງຢາງ ເປັນທາງຄອນກຣີດນຳແດ່ເນາະ ກະຂຶ້ນພູລົງພູ. ເອົ້າ ພີ່ນ້ອງເອີຍ ມື້ນີ້ກະບ່າວລີເນາະ ມາທຳຄລິບເນາະ ມາພູດມາຄຸຍກັນ ມາໂອ້ມາລົມກັນເລື່ອງນ້ອງເດີມ ເລື່ອງນ້ອງສາລີເນາະ ເປັນສອງຄອບຄົວຫຼັກໆເລີຍທີ່ພີ່ນ້ອງກຳລັງຕິດຕາມກັນນະຕອນນີ້. ແຕ່ວ່າຄອບຄົວອື່ນໆກະມີຄືກັນເນາະ ແຕ່ວ່າທີ່ພີ່ນ້ອງໜ້າສົນ ຕິດຕາມຫຼັກໆເລີຍຕອນນີ້ນີ້ແມ່ນນ້ອງເດີມກັບນ້ອງສາລີເນາະ ແລ້ວກະອີກຫຼາຍເຄສຢູ່ຫັ້ນແຫຼະເນາະ ແຕ່ວ່າທີ່ພີ່ນ້ອງຄຸ້ນຫູຄຸ້ນຕາກັນນີ້ຄືນ້ອງເດີມກັບນ້ອງສາລີ. ຕໍ່ໄປກໍອາດຈະເປັນນ້ອງຫານບໍ ນ້ອງນັ້ນນ້ອງນີ້ ກໍວ່າໄປ ກໍຫຼາຍໆເຄສນະ ຄືກັນນະ ຢູ່ທາງລາວໃຕ້ກໍໄດ້ເນາະ. ມາພູດມາຄຸຍກັນ ເພາະວ່າບ່າວລີກະບໍ່ມີເວລານັ່ງທຳຄລິບກ່ຽວກັບນ້ອງເດີມ ນ້ອງສາລີເລີຍເນາະ ວ່າເພິ່ນເປັນແນວໃດຈັ່ງໃດຕອນນີ້ເນາະ. ກໍເປັນເຄສທີ່ອ້າຍຕຽງເຮົາກັບທີມງານລາວໃຕ້ໄດ້ໄປເຈີ ໄປພົບໄປເຈີກ່ອນ ແລ້ວກໍໄປສຳພາດ ແລ້ວກໍເປັນກະແສມາໃນທີມງານໃນໂລກໂຊຊຽວ ແລ້ວກໍພີ່ນ້ອງໃຫ້ຄວາມສົນໃຈຕິດຕາມກັນມາເລີຍເນາະ ພີ່ນ້ອງເນາະ. ເລື່ອງນ້ອງເດີມ ນ້ອງສາລີ ບ່າວລີກໍຫາກໍໄດ້ໄປເຈີຄັ້ງແລກ ໄປເຈີຄັ້ງແລກເນາະ. ກໍຊິມາເລົ່າສູ່ພີ່ສູ່ນ້ອງຟັງ ມາພູດມາຄຸຍກັນວ່າ ຕອນນີ້ເລື່ອງລາວນ້ອງເພິ່ນທັງສອງເປັນແນວໃດຈັ່ງໃດເນາະ ຫຼັງຈາກທີ່ບ່າວລີໄດ້ໄປສຳຜັດມາເນາະ ພີ່ນ້ອງເນາະ. ແລ້ວກໍເວົ້າເລື່ອງການຊ່ວຍເຫຼືອ ເລື່ອງອີ່ຫຍັງຕ່າງໆເນາະ ທີ່ມັນເປັນໄປຢູ່ ນະ ປັດຈຸບັນນີ້ວ່າ ເລື່ອງນ້ອງເດີມກັບນ້ອງສາລີນີ້ມັນເປັນຈັ່ງໃດຮອດໃສແລ້ວເນາະ ພີ່ນ້ອງເນາະ. ບ່າວລີກໍໄດ້ເວົ້າແດ່ແລ້ວແຫຼະ ຄ່າວໆນຳຄລິບວ່າ ມັນເປັນຈັ່ງໃດຈັ່ງໃດຫັ້ນນະ ພີ່ນ້ອງເນາະ. ຂໍອະໄພ ຄອມເມັນກໍບໍ່ໄດ້ອ່ານ ບໍ່ແມ່ນວ່າບໍ່ໄດ້ອ່ານ ອ່ານໄດ້ບໍ່ຫຼາຍ ແລ້ວກໍແທບຈະບໍ່ໄດ້ຕອບເລີຍ ບ່າວລີກໍຕອບເລັກນ້ອຍເນາະ. ຂໍອະໄພຫຼາຍໆເດີ ຖ້າວ່າຕອບບໍ່ທົ່ງບໍ່ທັນກໍໄດ້ເນາະ. ເອົາ ມາເວົ້າເລື່ອງນ້ອງສາລີກ່ອນ ມາເວົ້າປະເດັນເລື່ອງນ້ອງສາລີກ່ອນ ສັກສ່ຳໃດສ່ຳໜຶ່ງ ແລ້ວກໍຈັ່ງມາເວົ້າເລື່ອງນ້ອງເດີມບາດນີ້ເນາະ ພີ່ນ້ອງເນາະ. ເລື່ອງນ້ອງສາລີນີ້ກະ ເອົາເວົ້າເລື່ອງການຊ່ວຍເຫຼືອຊະ ເຮົາກໍຊິບໍ່ເວົ້າຫຍັງຫຼາຍ ກະເປັນຄອບຄົວໜຶ່ງເນາະ. ບ່າວລີເວົ້າເລື່ອງຄ່າວໆໃຫ້ຟັງກ່ອນ ພີ່ນ້ອງກໍໜ້າຊິພໍເຫັນແລ້ວແຫຼະ. ນ້ອງສາລີນີ້ເປັນນ້ອງຄົນໜຶ່ງທີ່ເພິ່ນໜ້າຕາເປັນຕາຮັກເປັນຕາແພງ ແລ້ວກະດູແລເດັກນ້ອຍສີ່ຫ້າຄົນ ແລ້ວກະດູແລຍາຍ ດູແລຕາດູແລຍາຍ ຍັງຮຽນນຳແດ່ ມັນກໍເລີຍເຮັດໃຫ້ຊີວິດນ້ອງນີ້ມັນຄ່ອນຂ້າງຊິຝືດເຄືອງ ແລ້ວກໍລຳບາກ ເປັນເດັກນ້ອຍກຳພ້າພໍ່ ແມ່ໄປທຳງານຢູ່ວຽງຈັນ ແລ້ວກໍຝາກເງິນມາໃຫ້ຕາມທີ່ເພິ່ນຫາໄດ້ ທາງແມ່ລາວກໍໄດ້ ເດືອນລະລ້ານບໍ່ 2 ລ້ານບໍ່ ແລ້ວແຕ່ວ່າຊິຫາໄດ້ ເດືອນລະ 2000 3000 ບາດ ປະມານນີ້ນະພີ່ນ້ອງເອີຍ ແລ້ວແຕ່ 3000 4000 ເນາະ ເງິນເດືອນບ້ານເຮົາມັນກໍສ່ຳນັ້ນແຫຼະ. ແລ້ວບັດນີ້ນ້ອງສາລີກໍແບກຮັບພາລະລ້ຽງນ້ອງລ້ຽງຫຼານຊ່ອຍຍາຍ ນ້ອງກໍກຳລັງຢູ່ກຳລັງກິນ ມັນກໍເລີຍເຮັດໃຫ້ລຳບາກ ລຳບາກແຮງເນາະ ຄືພີ່ນ້ອງເຫັນນັ້ນແຫຼະ ລຳບາກລະດັບໜຶ່ງເລີຍແຫຼະ ກໍອີບາບນ້ອງເພິ່ນຢູ່ ພໍໄດ້ໄປເຫັນ ແລ້ວກໍໄດ້ໄປສຳຜັດດ້ວຍຕົວເອງ ກໍເຫັນເຖິງຄວາມລຳບາກຂອງນ້ອງໆເພິ່ນ ເວລານ້ອງນຸ່ງນີ້ ຢາກຢູ່ຢາກກິນນີ້ກໍ ໂອ້ຍ ລຳບາກເດ້ພີ່ນ້ອງເອີຍ ຕ້ອງອາບນ້ຳ ຕ້ອງອີ່ຫຍັງໃຫ້ນ້ອງ ເດັກນ້ອຍຜູ້ເຮັດຫຍັງບໍ່ເປັນກໍ ໂອ້ຍ ລຳບາກເນາະ ຄືນ້ອງສາລີເພິ່ນນີ້ກໍໄດ້ ເປັນເດັກນ້ອຍກຳພ້າພໍ່ທັງເບິດເລີຍເນາະ ຢູ່ກັບແມ່ວ່າຊັ້ນ ພໍ່ກໍພໍ່ຫຼາຍຄົນ ລູກຄົນລະພໍ່ຄົນລະແມ່ ເລີຍລູກຄົນລະພໍ່ ແລ້ວມາຢູ່ນຳກັນຫັ້ນນະ ແມ່ດຽວ ແຕ່ນ້ອງມັນກໍຕ້ອງດູແລເນາະ ຕາຍາຍລາວກໍອາຍຸຫຼາຍແລ້ວ ທາງຕາເພິ່ນນັ້ນກໍໄດ້ ເພິ່ນກໍເປັນ ຄືບ່າວລີຖ່າຍຄລິບມື້ລ່າສຸດມື້ຊິມານີ້ ລາວກໍເວົ້າໄປຕາມພາສາລາວຫັ້ນແຫຼະ ເວົ້າໄປແຫຼະ ນ້ອງສາລີບອກວ່າ ບໍ່ຕ້ອງເວົ້າຫຼາຍພໍ່ເຖົ້າ ແລ້ວກໍລາວບໍ່ຟັງ ແລ້ວກໍນ້ອງສາລີກໍໄຫ້ ແລ້ວກໍຕາມທຳມະຊາດ ຕາມພາສາຜູ້ເຖົ້າເພິ່ນນັ້ນແຫຼະ ເພິ່ນກໍເວົ້າໄປ ສຳປະປິສຳປຸຍ. ເລື່ອງລາວນ້ອງເພິ່ນກັບພີ່ນ້ອງໜ້າຊິພໍຮູ້ລະດັບໜຶ່ງນັ້ນແຫຼະເນາະ. ຂໍອະໄພທີ່ທີມງານເຮົາໄດ້ຖ່າຍທຳໃຫ້ລົງໄປເບິ່ງວ່າເປັນຈັ່ງໃດມາຈັ່ງໃດ. ນ້ອງເພິ່ນເປັນເດັກນ້ອຍກຳພ້າເນາະ ຢູ່ກັບຄຸນຕາຄຸນຍາຍ ແລ້ວກໍລ້ຽງຫຼານ. ແມ່ໄປເຮັດວຽກຢູ່ວຽງຈັນ ພໍ່ກໍໄປ ພໍ່ນີ້ສ່ຳວ່າບໍ່ມີແຫຼະ ລາວບໍ່ໄດ້ມາຢ້ຽມມາຢາມເດ້ ມີແຕ່ແມ່ເນາະ. ເວົ້າເລື່ອງການຊ່ວຍເຫຼືອຕໍ່ມາພີ່ນ້ອງເອີຍ ເລື່ອງການຊ່ວຍເຫຼືອນ້ອງສາລີຕອນນີ້ ແມ່ນວ່າທາງບ່າວລີນີ້ບໍ່ມີຈັກກີບຈັກບາດເລີຍເນາະ ແຈ້ງພີ່ແຈ້ງນ້ອງ. ດຽວພີ່ນ້ອງຊິເຂົ້າໃຈວ່າ ເອ ບ່າວລີທ່ຽວໄປຖ່າຍນ້ອງເພິ່ນເລື້ອຍໆ ເລື້ອຍໆ ແຫຼະ ມີການຊ່ວຍເຫຼືອອີ່ຫຍັງແດ່ ອີ່ຫຍັງແດ່ຈັ່ງໃດຫັ້ນນະ. ນຳບ່າວລີນີ້ບໍ່ມີຈັກກີບຈັກບາດເລີຍເດີພີ່ນ້ອງເດີ ແຈ້ງພີ່ແຈ້ງນ້ອງເນາະ. ຕອນນີ້ມີນຳບ່າວຍາວ ມີຢູ່ກໍປະມານເຫຼືອຢູ່ 2-3 ລ້ານບໍ ເພິ່ນແຈ້ງມື້ນີ້ ເພາະວ່າຈ່າຍຄ່າຊ່າງໄປແລ້ວເດ້. 2 ລ້ານຕິ ຈ່າຍຄ່າຊ່າງໄປ 4 ລ້ານ ບ່າວຍາວມີ 6 ລ້ານ ເຫຼືອຢູ່ 2 ລ້ານບາດນີ້. ນຳບ່າວຕຽງກໍຄືວ່າ ຕາມຄຸຍກັນຕອນນັ້ນກໍຄືວ່າບໍ່ມີນະ ນຳບ່າວຕຽງກໍໄດ້ ທີ່ນຳບ່າວນົງບ່າວຫຍັງກໍແທບຈະວ່າເບິດແຫຼະ ບໍ່ມີ ມີສະເພາະນຳບ່າວຍາວຫັ້ນ ຕອນນີ້ມີ 2 ລ້ານ 2 ລ້ານກໍປະມານ 3,000 ກວ່າບາດ ປະມານນີ້ແຫຼະ ເປັນເງິນບາດໄດ໋ ພີ່ນ້ອງເອີຍ. ຈັກຊິຊ່ອຍນ້ອງເພິ່ນດ້ານໃດ ຊ່ອຍໄດ້ສ່ຳໃດແລ້ວ ຕອນນີ້ກໍໄດ້ເນາະ. ຕອນນີ້ເຮົາກຳລັງ ຖ້າມີເງິນກໍແມ່ນຫາຊ່າງຫັ້ນແຫຼະ ມາຜ່າໄມ້ ຈ້າງຊ່າງຜ່າໄມ້ໃຫ້ນ້ອງເພິ່ນ ເພາະວ່າມັນມີບັນຫາກັບຊ່າງທີ່ພີ່ນ້ອງກໍເຫັນຢູ່ມື້ບ່າວລີຊິມານັ້ນ ກະລາວເປັນຄົນທີ່ແບບຢາກເຫັນແກ່ໄດ້ໜ້ອຍໜຶ່ງວ່າຊັ້ນຊະ. ລາວຕອນແລກໆຫັ້ນໄປຄຸຍ ມື້ບ່າວລີໄປຄຸຍນັ້ນກະ ພໍ່ຕູ້ນ້ອງສາລີລາວໄປຄຸຍ ລາວວ່າແລ້ວແຕ່ຊິໃຫ້ ແລ້ວແຕ່ນ້ຳຈິດນ້ຳໃຈຊິຊ່ອຍ ຊິໃຫ້ເທົ່າໃດກໍໄດ້. ບັດນີ້ພໍເຮົາ ມື້ເຮົາຊິມາແລ້ວ ເຮົາໄປຈ່າຍເງິນແລ້ວ ລາວບັດໄປກັບ ໄປບອກວ່າໄປໄລ່ເປັນແມັດ ແຕ່ວ່າໄລ່ເປັນແມັດລາວກໍຫຼຸດໃຫ້ ລາວເວົ້າຫັ້ນນະ ຫຼຸດໃຫ້ຢູ່ ບໍ່ໄດ້ເອົາຕາມລາຄາທົ່ວໄປ ແຕ່ວ່າມັນກະສຽດສີກັນກັບອັນນ່າ ທີ່ເພິ່ນຈ້າງຫັ້ນແຫຼະ ມັນແພງ ເປັນໝື່ນນະ ຜ່າໄມ້ໜ້ອຍດຽວ ລາວເອົາເປັນໝື່ນບາດ ມັນກໍຮູ້ສຶກວ່າມັນແພງໄປນະ ຕາມທີ່ເຮົາໄລ່ຫັ້ນນະ ລາວຢາກໄດ້ຕາມລາຄາທີ່ລາວຕັ້ງໄວ້ວ່າ ເປັນແມັດເທົ່ານັ້ນ ແມັດເທົ່ານີ້ຫັ້ນນະ. ໄມ້ແປ້ນລາວເອົາແມັດລະ 10,000 ຖ້າເຮົາໄປຊື້ນຳຮ້ານມັນເລີຍນະ ແມັດລະ 25,000 ບໍ ແມັດລະ 20 ປາຍພັນນີ້ແມະເນາະ. ມັນຮູ້ສຶກວ່າມັນແພງແຮງ ແລ້ວເຮົາກໍເລີຍບໍ່ເປັນຫຍັງ ກໍບໍ່ໄດ້ວ່າຫຍັງ ລາວກໍຍຸຕິໄປ ກໍໃຫ້ລາວເລີກໄປ ບໍ່ໄດ້ຈ້າງລາວແລ້ວຕອນນີ້ເນາະ. ຖ້າມີເງິນມີທຶນແລ້ວ ເຮົາຊິຫາຊ່າງ ຈ້າງຄົນຜ່າໄມ້ມາຜ່າໄມ້ ແລ້ວກະກະວ່າມັນຄົບມັນພໍ ແລ້ວກໍຕ້ອງຊິປ້ຳໄມ້ ມີສາມຕົ້ນບໍ ຊິປ້ຳໄມ້ ຊິຕັດໄມ້ລົງຫັ້ນ ແລ້ວກະຜ່າໃຫ້ມັນກະວ່າມັນພໍ ແລ້ວກະແມ່ນວ່າເຮົາຈັ່ງຊິປັບໜ້າດິນ ເຄຍພື້ນທີ່ ເຜົາຕົ້ນໄມ້ຕົ້ນຕອກແຖວນັ້ນແລ້ວອອກ ແລ້ວຈັ່ງຊິປັບໜ້າດິນ ປັບໜ້າດິນໃຫ້ມັນພຽງ ແລ້ວກະຈັ່ງມີເງິນຄ່າຊ່າງ ມີເງິນຄ່າຊ່າງ ມີເງິນຊື້ຫຼັງຄົງຫຼັງຄາມາ ແລ້ວກໍຈັ່ງວ່າໃຫ້ເພິ່ນດຳເນີນການເນາະ. ແຕ່ວ່າຕອນນີ້ເງິນກໍມີສະເພາະນຳບ່າວຍາວປະມານ 3,000 ກວ່າບາດ ແລ້ວເຮົາກໍຈັກຊິເຮັດຫຍັງໄດ້ ໄດ້ສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ກໍມີແຕ່ກໍຟັງໄປເນາະ ຖ້າມີຜູ້ໃຫຍ່ເພິ່ນຊົດເພິ່ນຊ່ອຍມາ ກໍເຮົາກໍເຮັດໄປຕາມຂັ້ນຕາມຕອນຫັ້ນແຫຼະ ຄືບ່າວລີເວົ້າຫັ້ນແຫຼະ ຫາຊື້ນ້ຳເມືອກນ້ຳມັນມາຈ້າງຊ່າງເພິ່ນ ໃຫ້ເພິ່ນຜ່າໄມ້ໃຫ້ມັນແລ້ວ ແລ້ວກະຈັ່ງວ່າກັນໃນຕອນຕໍ່ໆໄປ ເຄຍພື້ນທີ່ ປັບໜ້າດິນເນາະ ແລ້ວກະຫາເສົາຫາອັນນັ້ນມາ ເພາະວ່າເສົາເຮືອນນ້ອງເພິ່ນກໍຍັງບໍ່ມີເດ້ ເສົາບ້ານກໍໄດ້. ມີກະປະມານນີ້ແຫຼະພີ່ນ້ອງ ເລື່ອງນ້ອງສາລີ ທີ່ເຮົາກຳລັງຊ່ອຍກັນຢູ່ ໃຫ້ນ້ອງເພິ່ນຢ່າງໜ້ອຍໄດ້ເຮືອນໄດ້ຊານພໍຢູ່ນະ ບໍ່ໄດ້ເຮັດໃຫຍ່ດອກ. ມື້ນັ້ນບ່າວລີເວົ້າຜິດໜ້ອຍໜຶ່ງ ບ່າວລີເວົ້າອັນຊ່າງເພິ່ນວ່າ 4 ຄູນ 5 ບໍ່ ເພິ່ນເວົ້ານະເນາະ ແຕ່ວ່າເຮືອນນ້ອງເອັດນະ 5 ຄູນ 6 ປະມານ ຖ້າເຮືອນບ່າວເອັດນະ ພໍດີຢູ່ລະ ເຮັດສອງຫ້ອງ ກັ້ນສອງຫ້ອງໃຫ້ຢູ່ນຳກັນ ກໍພໍດີນອນ. ກໍບໍ່ ຖາມວ່າມັນນ້ອຍບໍ່ ກໍຢາກນ້ອຍຢູ່ສຳລັບນ້ອງສາລີ ມັນຫຼາຍຄົນ ແຕ່ວ່າກໍຖາມວ່າມັນນ້ອຍໂພດບໍ່ ກໍບໍ່ນ້ອຍໂພດນະ ພໍດີຢູ່ໄດ້ສະບາຍໆ. ຖ້ານ້ອຍກວ່າຫັ້ນລະຄືນ້ອຍແຫຼະ ເຮືອນຫັ້ນນະ. ກໍປະມານນີ້ແຫຼະພີ່ນ້ອງ ບ່າວລີໄດ້ໄປສຳຜັດດ້ວຍໂຕເອງ ກໍເຫັນເຖິງຄວາມລຳບາກເນາະ ແລ້ວກໍຢາກມາເລົ່າສູ່ພີ່ສູ່ນ້ອງຟັງເລື່ອງນ້ອງສາລີໂຕນີ້. ເອົາເລື່ອງນ້ອງສາລີກ່ອນ ເຫັນແລ້ວກໍ ໂອ້ ລຳບາກ ກິນນ້ຳໃນຄອງ ກິນນ້ຳຫ້ວຍ ຫາບມາ. ແຕ່ວ່ານ້ອງເພິ່ນກະ ຢ່າງໜ້ອຍເພິ່ນຍັງມີການສຶກສາໄດ້ຢູ່ພຸ້ນພີ່ນ້ອງ ເປັນເຕີບລະດັບໜຶ່ງແຫຼະ. ອາໄສເຕີມນ້ຳມັນລົດໄປນຳໝູ່ນຳຄູ່ ເຕີມໃຫ້ເພິ່ນອາທິດໜຶ່ງຄືວ່າ 40,000 ນີ້ແຫຼະ ເຕີມໃຫ້ໝູ່ ແລ້ວກະທ່ຽວໄປ ເພາະວ່ານ້ອງເພິ່ນກໍບໍ່ມີລົດມີລາງ ກະລຳບາກເຕີບໜຶ່ງຢູ່. ເຂົ້າປາອາຫານກໍກິນໄປຕາມມີຕາມເກີດຫັ້ນແຫຼະ ມີສ່ຳໃດກໍກິນໄປສ່ຳນັ້ນ. ມີເກືອກິນເກືອ ມີພິກກິນພິກ ກິນກັບນ້ອງກັບຕາກັບຍາຍຫັ້ນແຫຼະເນາະ. ກໍບໍ່ໄດ້ມີແຕ່ນ້ອງສາລີດອກທີ່ເພິ່ນລຳບາກໃນຫັ້ນ ກໍໄດ້ ກໍຫຼາຍ ຫຼາຍຄົນທີ່ເປັນຢູ່ເນາະ ພີ່ນ້ອງເອີຍ. ຂໍອະນຸຍາດກ່ອນຊິໄປເວົ້າເລື່ອງນ້ອງເດີມ ມາເບິ່ງ ຄອມເມັນນ້ອງສາລີກັນໜ້ອຍໜຶ່ງ. ບ່າວລີກໍແທບຈະວ່າບໍ່ໄດ້ເບິ່ງແລ້ວແຫຼະ ຕ້ອງຂໍອະໄພຫຼາຍໆ ມັນຫຼາຍແຮງພີ່ນ້ອງເອີຍ. ບ່າວລີກໍແທບຈະວ່າກັບມາບ້ານແລ້ວເຮົາກໍເມື່ອຍເຮັດນັ້ນເຮັດນີ້ອີກຫັ້ນນະ ແລ້ວກໍເປັນອັນບໍ່ໄດ້ຕອບພີ່ນ້ອງເລີຍ. ມີແຕ່ອ່ານນຳຢູ່ ເບິ່ງຄອມເມັນມື້ບ່າວລີ ມື້ຊິມາລ່າສຸດຫັ້ນ. ຊື້ທີ່ໃຫ້ນ້ອງສາລີແປງນີ້ຄຸ້ມ ໄດ້ຕົ້ນໄມ້ ຕົ້ນໄມ້ຕົ້ນໃຫຍ່ໆຫຼາຍຕົ້ນນະ ແປງສະພາບນະ ເປັນໄມ້ປູກບ້ານໄດ້ເປັນຫຼັງເລີຍ. ປີໃໝ່ແລ້ວ ຂໍເປັນກຳລັງໃຈ. ຄຸ້ມມາກຈິງໆ ຄ່າຈ້າງເປັນໝື່ນ ຖ້າໄມ້ໂດນຂະໂມຍອີກໝົດເລີຍ ໄມ່ເອົາໄມ້ໄປໄວ້ທີ່ບ້ານ. ກໍຄຸຍກັບບ່າວຕຽງຢູ່ ກັບບ່າວອານົງ ໃຫ້ທີມງານບ່າວອານົງ ຖ້າເພິ່ນມີເວລາ ໃຫ້ເພິ່ນພາກັນຂົນໄມ້ຫັ້ນເຂົ້າບ້ານນ້ອງສາລີ ເພາະວ່າດຽວມັນຊິເກີດບັນຫາ ໂຕນີ້ເນາະ. ບາງຄົນພີ່ນ້ອງເພິ່ນບອກວ່າ ຟັງຜົມນະ ໄມ່ຕ້ອງຂົນໄມ້ໄປໄວ້ບ້ານດອກ ມັນເໜື່ອຍອີກແລ້ວ ໃຫ້ນ້ອງ ພໍ່ຕູ້ນ້ອງສາລີມານອນເຝົ້າ ປ້າກໍຊິລຳບາກອີກແຫຼະເນາະ ຟ້າຝົນກໍຕົກ. ດີໃຈສຸດ. ທັກທາຍສະບາຍດີ ບ່າວລີ ພໍ່ຕຽງ ນ້ອງເມກ ເກັບໄວ້ລວມໃຫ້ພໍ່ຕູ້ມານອນເຝົ້າ. ນີ້ແຫຼະ ກ່ອນທີ່ຈະໃຫ້ຊ່າງຕັດຕົ້ນໄມ້ ໃຫ້ຊ່າງຕັດໄມ້ ທຸກຄົນຕ້ອງຄອຍຕົກລົງລາຄາເລື່ອຍໄມ້ໃຫ້ດີເສຍກ່ອນນະ ຈະໄດ້ໄມ່ຕ້ອງມາຊ້ຳໃຈໃນພາຍຫຼັງ. ສ່ວນທີ່ເຫຼືອຫາຊ່າງຄົນໃໝ່ມາຕັດດີທີ່ສຸດຄັບ ບ່າວລີ. ອັນນີ້ເປັນແຟນພັນແທ້ເລີຍອ້າຍເພິ່ນເນາະ ເພິ່ນຄອມເມັນຕະຫຼອດ ແທບຈະວ່າເກືອບທຸກຄລິບ. ບ່າວລີເຫັນເພິ່ນຄອມເມັນຕັ້ງແຕ່ບ່າວລີຢູ່ໄທພຸ້ນເດ້ ອ້າຍຄົນນີ້. ເຫັນວ່າມີຄົນຊ່ວຍເລີຍຢາກໄດ້ບ້າງ. ເພິ່ນເວົ້າເລື່ອງນີ້ ອັນນີ້ກະເຮົາກະເວົ້າກັນຢູ່ໃດ໋ພີ່ນ້ອງເອີຍ ແຕ່ວ່າມັນບໍ່ຢາກ ມັນຄ້າຍໆເວົ້າກັນແລ້ວເພິ່ນມັກ ຄ້າຍໆເພິ່ນຢາກມາກັບຄຳໜ້ອຍໜຶ່ງນະ ຊ່າງຜູ້ນີ້ກະໄດ້ ເວົ້າກັນແລກໆຫັ້ນ ເພິ່ນວ່າໃຫ້ເທົ່າໃດກະເອົາ ວ່າໃຫ້ອ້າຍເວົ້າລາຄາເລີຍໄດ້ບໍ່ ຖ້າສົມມຸດວ່າຜ່າເບິດນີ້ ອ້າຍຊິເອົານຳເຮົາເທົ່າໃດ ເພິ່ນກະບໍ່ເວົ້າ ພໍເຮົາມາໃຫ້ ເຮົາມາໃຫ້ໜ້ອຍ ເພິ່ນກໍບໍ່ຢາກເອົາອີກ. ຄຳເວົ້າຂອງເພິ່ນນະມັນຂັດກັນເອງເນາະ ມັນຂ້າກັນເອງນະ. ຄືແລກໆ ເພິ່ນເວົ້າວ່າໃຫ້ເທົ່າໃດກໍເອົາ ຊ່ອຍດ້ວຍນ້ຳຈິດນ້ຳໃຈ ຊ່ອຍດ້ວຍຈິດດ້ວຍໃຈ ແຕ່ວ່າຊິບໍ່ເອົາເງິນເລີຍກໍເປັນໄປບໍ່ໄດ້ ເພິ່ນກໍມີວຽກມີງານທາງອື່ນເຮັດ ເພິ່ນເວົ້າແນວນັ້ນ. ໂອເຄ ເຮົາກໍວ່າໂອເຄໃຫ້ ເຮົາກໍບໍ່ໄດ້ວ່າແລກນ້ຳໃຈປານນັ້ນ. ແລກໆນະ ເງິນບ່າວລີຊ່ອຍເຫຼືອນ້ອງສາລີກໍບໍ່ມີ ແລະຍັງດີເທົ່າວ່າມີເງິນນຳບ່າວຍາວ ຜູ້ໃຫຍ່ໃຈດີເພິ່ນຊ່ອຍມາ. ຖ້າບໍ່ມີກໍເຮົາຄິດວ່າຊິແບ່ງອອກຄົນລະແສນສອງແສນບໍ່ ແລະຊ່ອຍໃຫ້ລາວ ພໍໃຫ້ລາວຄ່າລາວຜ່າຫັ້ນນະ. ຄິດວ່າເພິ່ນກໍຄືຊິເປັນພີ່ນ້ອງກັນຢູ່ໃນບ້ານຫັ້ນ ແລະກໍຕ່າງຫາຕ່າງມາຕ່າງຊ່ອຍກັນຫັ້ນນະ ກໍບໍ່ໄດ້ຄິດວ່າເພິ່ນຊິຢາກໄດ້ຫຼາຍປານນັ້ນ. ຈິງໆ ໄມ້ມັນກໍຍັງບໍ່ທັນພໍ ເອົາເປັນຊິເກືອບເປັນໝື່ນບາດແລ້ວຫັ້ນນະ. ມາໄລ່ເບິ່ງ ມັນຮູ້ສຶກວ່າ ເຮົາຮູ້ສຶກວ່າມັນບໍ່ຢາກແມ່ນປານໃດແຫຼະຫັ້ນນະ ໂຕເລື່ອງນ້ອງສາລີນີ້. ພໍໃຫ້ລາວເວົ້າແລກໆ ໄດ້ລາຄາ ລາວກໍບໍ່ເວົ້າ ເວົ້າບໍ່ເປັນເນາະ ແລ້ວແຕ່ຊິໃຫ້. ພໍເຮົາໃຫ້ແລ້ວ ລາວກໍບອກວ່າໜ້ອຍ ບາດນີ້ຫັ້ນ ເອົ້າ ມັນບໍ່ແມ່ນແລ້ວແຕ່ຊິໃຫ້ແຫຼະ ຄຳເວົ້າເນາະ ມັນຂັດກັນເອງຊີ້ນະ ມັນກໍເລີຍຢາກໄປຍາກໜ້ອຍໜຶ່ງ ໂຕນີ້ກໍໄດ້. ບໍ່ຈັກແນວຊິວ່ານຳບ່າວລີກໍໄດ້. ແຕ່ບ່າວລີ ຄອມເມັນບ່າວລີລົງຄລິບລ່າສຸດນີ້ ອັນນີ້ເພິ່ນຄອມເມັນມາ 179 ຄອມເມັນເນາະ. ອັນນີ້ປະມານນີ້ ນ້ອງສາລີ ພີ່ນ້ອງ ຢູ່ປະມານນີ້. ສ່ວນການຊ່ວຍເຫຼືອກະແລ້ວຈັ່ງວ່າກັນ ມີບໍ່ມີແນວໃດກະຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ເລື່ອງນ້ອງສາລີປະມານນີ້ ມີຢູ່ເງິນຢູ່ 3,000 ບາດ 3,000 ກວ່າບາດ ນຳບ່າວຍາວປະມານນັ້ນແຫຼະເນາະ ມັນມີບໍ່ຫຼາຍ ພີ່ນ້ອງເອີຍ. ຈັກຊິຊ່ອຍນ້ອງໄດ້ສ່ຳໃດ ຊ່ອຍໄດ້ສ່ຳໃດກໍແລ້ວແຕ່ຜູ້ໃຫຍ່ເພິ່ນຊິເມດຕາແລ້ວ ຕອນນີ້ເຮົາກໍເຮັດຫຍັງບໍ່ໄດ້ເນາະ ແລ້ວແຕ່ຈັ່ງວ່າກັນ. ເອົາ ມາຕໍ່ກັນເລື່ອງນ້ອງເດີມບັດນີ້ ພີ່ນ້ອງເອີຍ. ເລື່ອງນ້ອງສາລີນີ້ກໍຍັງອີກຍາວເຕີບຢູ່ ເລື່ອງນ້ອງເດີມກໍຍັງອີກຍາວເຕີບນີ້ ນີ້ກໍໄດ້ ພີ່ນ້ອງເອີຍ ຍັງບໍ່ໄດ້ງ່າຍເນາະ. ເລື່ອງນ້ອງເດີມນີ້ກະເປັນລູກກຳພອຍ ນີ້ກະພີ່ນ້ອງກະພໍຊິຮູ້ຄ່າວໆແລ້ວແຫຼະ. ລາວພໍ່ແມ່ລາວເສຍເບິດ ມີຢູ່ນຳກັນສາມພີ່ນ້ອງ ແລະອີກຄົນໜຶ່ງເພິ່ນໄປຢູ່ນຳນ້ອງສາລີ ໄປເອົາຜົວຢູ່ບ້ານນ້ອງສາລີຫັ້ນນະ ຂໍອະໄພ. ແລ້ວກະເຫຼືອຢູ່ລາວກັບນ້ອງຊາຍຫັ້ນສອງຄົນ. ແຕ່ກີ້ລາວຢູ່ຄົນດຽວ ແລະນ້ອງຊາຍເພິ່ນກັບມາແຕ່ວຽງຈັນ ເພາະວ່າມັນຜິດຮີດຄອງ ເວລາເຮົາຮື້ບ້ານປຸກບ້ານ ລະຕ້ອງໃຫ້ພີ່ນ້ອງຢູ່ພ້ອມໜ້າພ້ອມຕາກັນຫັ້ນນະ ເປັນຮີດເປັນຄອງ ເພິ່ນກະເປັນໃຫ້ ຄ້າຍໆໃຫ້ຢູ່ນຳກັນ ໃຫ້ສາມັກຄີກັນຫັ້ນນະ. ແລະບັດນີ້ແຫຼະ ມັນມີປະເດັນວ່າຖ້ານ້ອງເດີມປຸກເຮືອນບໍ່ແລ້ວ ນ້ອງຊາຍລາວກະຊິບໍ່ໄດ້ໄປເຮັດງານ ເພາະວ່າຕ້ອງຖ້າເຮັດເຮືອນນຳກັນຫັ້ນນະ. ແລະບັດນີ້ມັນມີປະເດັນຢູ່ວ່າ ກ່ອນລາວຊິໄປ ກ່ອນເຮືອນລາວຊິແລ້ວນີ້ ລາວຊິເອົາເງິນທອງນຳໃສມາໃຊ້ ເອົາເຂົ້ານ້ຳມາແຕ່ໃສກິນ ນ້ອງເດີມກັບນ້ອງຊາຍນີ້ນະ. ບັດນີ້ລະເຮົາກະເລີຍວ່າ ມັນກະຢາກ ຈັກຊິເຮັດຈັ່ງໃດຫັ້ນນະ ກະງົງໆຢູ່ ບ່າວລີກະໄດ້ງົງນຳຮີດຄອງເພິ່ນ ເພິ່ນເຮັດກັນແບບວ່າ ກະຖາມວ່າດີບໍ່ ໃນອີກສ່ວນໜຶ່ງກະດີ ຄືມັນສາມັກຄີກັນ ແຕ່ວ່າມັນກະມີຂໍ້ດີຂໍ້ເສຍຫັ້ນນະ ມັນບາງທີເຮົາໄປໃສບໍ່ໄດ້ຊີ້ແຫຼະເນາະ. ກະຄືເຫັນວ່າທາງບ່າວຕູນບໍ ເພິ່ນຫາງານໃຫ້ຢູ່ ທາງອັນນ້ອງຊາຍນ້ອງເດີມຫັ້ນກະໄດ້ ພີ່ນ້ອງເອີຍເນາະ ກຳລັງຊອກຫາງານໃຫ້ຢູ່ວ່າຊັ້ນ ເພາະວ່າຖ້າລາວຢູ່ແບບນັ້ນ ມັນກະຊິບໍ່ມີເງິນໃຊ້ເງິນສອຍຫັ້ນນະ ເນາະ ພີ່ນ້ອງເນາະ. ຖ້າວ່າຜູ້ໃຫຍ່ເພິ່ນຊ່ອຍມາຕໍ່ເນື່ອງຕໍ່ເນື່ອງແຫຼະ ເຮົາ ອັນ ປຸກເຮືອນໃຫ້ລາວແລ້ວໄວ ແລ້ວກະນ້ອງຊາຍລາວໄປເຮັດວຽກເຮັດງານ ແລ້ວກະໂອເຄຢູ່. ນີ້ມັນກະລາວເອງກະຈັກຍາມໃດຊິແລ້ວນະ. ມີແຕ່ເລື່ອງການຊ່ວຍເຫຼືອເພິ່ນນີ້ກະ ເລື່ອງນ້ອງເດີມນີ້ກະ ນຳບ່າວລີນີ້ ຕອນແລກມີ 2000 ບ່າວຕຽງມອບສົ່ງຕໍ່ໃຫ້ນະ ແຕ່ມື້ນັ້ນບ່າວລີເອົາຄືນໃຫ້ບ່າວຕຽງແລ້ວ 2000 ເພາະວ່າບ່າວຕຽງເພິ່ນໄປ ລົງໄປລາວໃຕ້ນຳກັນຫັ້ນແຫຼະ ແລ້ວກະບ່າວລີມອບຄືນໃຫ້ແລ້ວ ບ່າວລີຍັງບໍ່ໄດ້ຊື້ຫຍັງຫັ້ນນະ ເພາະວ່າຈັກຊິຍັງບໍ່ທັນໄດ້ໃຊ້ສ່ວນໃດ ບ່າວລີກະໄດ້ເງິນ 2000 ຫັ້ນ ເປັນເງິນຂອງແມ່ທອງເພິ່ນວ່າຊັ້ນ ບ່າວຕຽງມອບໃຫ້ ບ່າວລີວ່າແລ້ວແຕ່ຊິຊົດຊິຊ່ອຍນ້ອງເດີມເດີ ບ່າວລີຄືນໃຫ້ບ່າວຕຽງຮຽບຮ້ອຍແລ້ວ. ມີນຳບ່າວຕຽງຫັ້ນ 2000 ແລ້ວກະມີນຳອີກບ່າວອານົງ ຄືວ່າເຫຼືອຢູ່ຈັກຊິແມ່ນຈັກລ້ານແຫຼະ ເງິນຊື້ໄມ້ຫັ້ນນະ ກະຍັງບໍ່ຫຼາຍ ອັນນັ້ນກະໄດ້ ກະບ່າວລີກະຍັງລົມລາຄາຊົງລາຄາຊ່າງເພິ່ນຢູ່ ກັບບ່າວອານົງ ມື້ນັ້ນກະບ່າວລີນັ່ງຄຸຍກັບຊ່າງເພິ່ນ ຕໍ່ລອງເພິ່ນວ່າຖ້າ 15 ລ້ານໄດ້ບໍ່? ຖ້າ 15 ລ້ານແລ້ວ ຖ້າເຮົາມີເງິນແລ້ວ ເຮົາຊິ ມື້ໃດເຮົາພ້ອມແລ້ວ ເຮົາຊິມາຈ້າງຫັ້ນນະ ຄຸຍກັບເພິ່ນແລ້ວ ອັນນັ້ນກະໄດ້ເນາະ. ເລື່ອງນ້ອງເດີມນີ້ກະ ເວົ້າງ່າຍກະຍັງຂາດຫຼາຍຫັ້ນແຫຼະ ການຊ່ວຍເຫຼືອລາວກະໄດ້ ຍັງຄ່າຊ່າງ ຍັງສັງກະສີເນາະ ເງິນຊື້ໄມ້ ກະຈັກຊິພໍບໍ່ພໍ ຫັ້ນກະໄດ້ເນາະ. ຄ່າຊ່າງ ຄ່າສັງກະສີ ເງິນຊື້ໄມ້ ໄມ້ນັ້ນອີກໄດ໋ ໄມ້ເຊີລ່າອີກ ຄັນເຮົາຊິເອົາໄມ້ແອ້ມ ໄມ້ຝາແອ້ມກະເນາະ ພີ່ນ້ອງເນາະ ຍັງຫຼາຍຢູ່. ນ້ອງເດີມນີ້ກະ ພີ່ນ້ອງໃຫ້ຄວາມສົນໃຈຫຼາຍເນາະ ພີ່ນ້ອງເນາະ. ແລ້ວກະເພິ່ນເຊຍ ຕອນນີ້ຫັ້ນເລື່ອງຄູ່ຄອງເຊຍໃຫ້ກັບບ່າວເຈັບ ເຮົາກະເອົາບ່າວເຈັບເປັນ ອັນນ່າ ໄປໃຫ້ເພິ່ນແຊວກັນຫຼິ້ນ ເພາະເພິ່ນເປັນຜູ້ບ່າວຜູ້ສາວເລີຍ ໄປ ບໍ່ແມ່ນ ຂໍອະໄພ ບໍ່ແມ່ນວ່າແຊວກັນຫຼິ້ນດອກ ໄປແຊວກັນ ພໍໃຫ້ລາວຍິ້ມແຍ້ມແຈ່ມໃສ ເພາະວ່າເຫັນນ້ອງເດີມເພິ່ນກະເປັນຄົນເສົ້າໆເນາະ ເພາະວ່າບ່າວຕຽງກະເວົ້າຢູ່ ເຫັນນ້ອງເພິ່ນຄ້າຍໆຊິເປັນໂລກຊຶມເສົ້າ ເປັນຊຶມໆ ຄ້າຍໆຄືສາວເພັດ ສາວເພັດຢູ່ອັນນ່າ ຢູ່ບ້ານສະກີພີນ ເມືອງເຊໂປນເນາະ ບ້ານໜອງນ້ຳຫັ້ນນະ ເພິ່ນກະຢາກຊຶມໆຫັ້ນກະໄດ້ເນາະ. ແລ້ວກະພີ່ນ້ອງເຊຍເຂົ້າມາ ປາດ ຫຼາຍເລີຍ ນ້ອງເດີມກັບບ່າວເຈັບນີ້ກະບໍ່ໄດ້ລົງໄປມື້ນັ້ນ ອັນນ່າ ຄອມເມັນ 484 ເດ້ນີ້. ແລ້ວເບິ່ງດູຫາ ເບິ່ງດູຫາ ເປີດເບິ່ງດູຫາ ໄປໄດ້ບໍ່? ແມ່ນ ໃສ່ໜຶ່ງເຮັດເລີຍ. ມາລີລົງໄປມື້ນະ ພີ່ນ້ອງເອີຍເນາະ. ນ້ອງເດີມເວົ້າຖືກ ບ່າວເຈັບຢ່າຫຼາຍໃຈເດີ ນ້ອງເດີມລັກດຽວໃຈດຽວ ບ່າວເຈັບຢ່າແກ້ງຫຼິ້ນກັບນ້ອງເດີມ FC ເດີ ຄູ່ຮັກຄູ່ຫາ ກິ່ງທອງໃບຫຍົກ ວ່າຊັ້ນ. ຫຼາຍແຮງເນາະ. ນ້ອງເດີມຄົງດີໃຈຫຼາຍທີ່ໄດ້ຮັບຂອງຝາກຈາກບ່າວເຈັບນະ. ຊອບບ່າວລີຫົວເລາະມ່ວນດີ ຕະຫຼົກ ຕະຫຼົກດີ. ຂອບໃຈຫຼາຍໆເນາະ ບ່າວເຈັບ. ນ້ອງເດີມໜ້າຕາ ຄ້າຍກັນ ພີ່ນ້ອງຄົງນະ ຄ້າຍກັນກັບພີ່ ພີ່ກັບນ້ອງ ຄົງເປັນເນື້ອຄູ່ກັນ ໂຊກດີ. ກະບ່າວເຈັບເນາະ ພີ່ນ້ອງ FC ເພິ່ນກະສົງສານກັນມາຫຼາຍເລື່ອງ. ຂໍຕັດມາເລື່ອງບ່າວເຈັບໜ້ອຍໜຶ່ງກ່ອນ. ບ່າວລີໄປຢ້ຽມເຮືອນລາວມື້ນັ້ນກະ ບ່າວເຈັບນີ້ກະເປັນຄົນ ແມ່ລາວກະເປັນຄົນອັດທະຍາໄສດີ ຕ້ອນຮັບເນາະ ຕ້ອນຮັບ ເວົ້ານຳລູກນຳຫຼານໄດ້ດີ. ບ່າວເຈັບເພິ່ນກະເປັນຄົນອັດທະຍາໄສດີ ໄປລາມາໄຫວ້ ໄປກະໄຫວ້ ໄປກະໄຫວ້ ມາກະໄຫວ້. ບ່າວເຈັບກະຖືວ່າເພິ່ນເປັນຄົນໜຶ່ງທີ່ໂອເຄຢູ່ ຕາມທີ່ບ່າວລີໄດ້ໄປນຳເນາະ. ລາວກະເປັນຄົນທີ່ຈິດໃຈເປັນກຸສົນເນາະ ຢາກຊົດຢາກຊ່ອຍ. ເຖິງລາວບໍ່ມີ ລາວບໍ່ໄດ້ມີລາຍໄດ້ເດ້ພີ່ນ້ອງ ລາວໄປນຳບ່າວລີ ຄລິບລາວກະແທບຈະບໍ່ໄດ້ຖ່າຍ. ບ່າວເຈັບນີ້ ລາວມີແຕ່ພາບ່າວລີໄປແນະນຳ ແນະນຳໄປ ເພາະວ່າລາວເອງຢາກຊ່ອຍ ແຕ່ລາວຊ່ອຍຫຼາຍບໍ່ໄດ້ ລາວບໍ່ມີເງິນ ລາວເວົ້າກັນຕົງໆໂລດ. ບ່າວລີເຫັນແລ້ວກະ ໂອ້ ກະບາບລາວຢູ່ເນາະ. ເຮົານີ້ຢາກສຸດແຕ່ຢາກຊ່ອຍລາວ ແຕ່ເຮົາຊ່ອຍເຂົາບໍ່ໄດ້ ໄດ້ແຕ່ຖ່າຍຊື່ໆ ເຮົາບໍ່ມີກຳລັງຊັບຊ່ອຍເຂົາຫັ້ນນະ. ລາວກະໄປແນະນຳວ່າ ຢູ່ນີ້ເດີ ຄົນເພິ່ນລຳບາກຢູ່ນີ້ເດີ ລຳບາກຢູ່ນີ້ເດີ ລຳບາກຫຼາຍ ລາວແນະນຳ. ສ່ວນຫຼາຍກະມີແຕ່ບ່າວເຈັບຫັ້ນແຫຼະພາບ່າວລີໄປ ເພາະວ່າລາວ ອີກຢ່າງໜຶ່ງລາວເປັນພາສາ ລາວເກັ່ງພາສາ ລາວເວົ້າໄດ້ເບິດ ລາວຮູ້ຈັກ ລາວກ້າຫານແຫຼະ ໃຜກະຮູ້ຈັກລາວໃນບ້ານນອກສາລີຫັ້ນນະ. ກະຖືວ່າຊົມເຊີຍຊື່ນຊົມເພິ່ນນະ ຍ້ອງຍໍເພິ່ນຢູ່. ທາງບ່າວເຈັບນີ້ກະເປັນຄົນໜຶ່ງທີ່ອັດທະຍາໄສດີລາວກະໄດ້ເນາະ ເປັນພີ່ນ້ອງກະໃຫ້ຄວາມສົນໃຈລາວ ແລ້ວກະຍ້ອງຍໍລາວຫຼາຍ ຊື່ນຊົມລາວຫັ້ນແຫຼະເນາະ ສັນລະເສີນລາວ. ບ່າວເຈັບ ບ່າວອານົງ ບ່າວຕູນ ບ່າວໂກ ບ່າວນ້ຳມັນ ກະເພິ່ນນິໄສດີເນາະ ຕ້ອນຮັບທີມງານເປັນຢ່າງດີ. ເພິ່ນກະນິໄສດີເບິດສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ບ່າວອານົງກະເປັນຄົນໜຶ່ງທີ່ຫາກັບເຂົ້າກັບນ້ຳໃຫ້ກິນເຊົ້າແລງ ເຊົ້າແລງ ເອົາເງິນໃຫ້ກະບໍ່ເອົາໃດ ມັນຄືນ້ຳໃຈວ່າຊັ້ນເນາະ. ກະຕ້ອນຮັບຕະຫຼອດ ບ່າວອານົງເພິ່ນກະໄດ້ຍອມຮັບເພິ່ນ ກະຂອບໃຈທີມງານລາວໃຕ້ເຮົາຫຼາຍໆ. ປະມານນີ້ແຫຼະພີ່ນ້ອງ ການຊ່ອຍເຫຼືອນ້ອງເດີມກະ ເວົ້າງ່າຍໆກະຍັງຂາດງົບຫຼາຍເນາະ. ຖ້າວ່າພີ່ນ້ອງຢາກຊ່ວຍຢາກຊ່ອຍມາກະຊ່ອຍມາທາງໃດກະໄດ້ ຫຼືຊິໄປຊ່ອຍລາວດ້ວຍຕົວເອງ ໄປຢ້ຽມໄປຢາມລາວກະໄດ້ ຢູ່ເຮືອນເນາະ ຢູ່ບ້ານອາລີງບໍ ບ້ານອາລີງ ເມືອງທ່າແຕງ ແຂວງເຊກອງເນາະ. ບ້ານນ້ອງເດີມ ສ່ວນບ້ານນ້ອງສາລີຫັ້ນ ບ້ານຫຍັງເດ້ ບ້ານນີ້ ທົ່ງຫວາຍ ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງຫັ້ນກະໄດ້ ຢູ່ໃນພູເຂົາເບິດດອກເນາະ. ແຕ່ສ່ວນມີແຕ່ຂຶ້ນພູລົງພູ ຈາກບ້ານນ້ອງເດີມມາຫາບ້ານນ້ອງສາລີກະຂຶ້ນພູລົງຄ້ອຍຊິໄດ້ພີ່ນ້ອງ ຄົດຄ້ຽວ. ແຕ່ວ່າບ່າວລີບໍ່ໄດ້ຖ່າຍໃຫ້ເບິ່ງ ຄລິບໃຫ້ເບິ່ງຊື່ໆ ບໍ່ຮູ້ວ່າຕຽງຖ່າຍໃຫ້ລະບໍ່ເນາະ. ເອົາ ກະມາຄຸຍກັນປະມານນີ້ແຫຼະເນາະພີ່ນ້ອງເນາະ ນ້ອງເດີມ ນ້ອງສາລີ ຕອນນີ້ພີ່ນ້ອງໃຫ້ຄວາມສົນໃຈຫຼາຍ ແລ້ວກະມັນ ການຊ່ວຍເຫຼືອມັນກະຍັງເຂົ້າບໍ່ທົ່ວ ຍັງບໍ່ທົ່ວບໍ່ເຖິງ ຍັງຈັກຊິຊ່ອຍນ້ອງເພິ່ນໄດ້ສ່ຳໃດເນາະ. ແນວໃດກະຈັ່ງວ່າກັນ ເຮົາຊິເຮັດເຮືອນໄມ້ຫັ້ນແຫຼະ ໃຫ້ເບິດທັງສອງ ເຮັດເຮືອນທີ່ມັນປະຢັດງົບສຸດໆ ພີ່ນ້ອງ ເຮັດຊົງໂມເດີນຫັ້ນແຫຼະ ວ່າຊັ້ນຊະເນາະ. ເຮັດຄືເຮືອນນ້ອງເອດ ເຮືອນນ້ອງໄຊ ເຮືອນນ້ອງໄຊກະຊິໃຫຍ່ແດ່ຈັກໜ່ອຍ ຊິໃຫຍ່ໂພດໂຕນີ້ ແຕ່ເຮົາຊິເຮັດສ່ຳງົບເຮົາ ປະຢັດປະຢັດແດ່ຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ຂໍຂອບບຸນຂອບຄຸນ ຂອບມົກຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ກະບ່າວລີກັບມາຢູ່ນຳຄອບນຳຄົວ ຟັງເບິ່ງຫຼັງສົງການຈັ່ງວ່າກັນອີກເທື່ອໜຶ່ງ ບ່າວລີຈະໄດ້ກັບລົງໄປລາວໃຕ້ບໍ່ ຫຼືບໍ່ໄດ້ໄປເນາະ ຫຼືຈັ່ງໃດກະຊິແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງເດີພີ່ນ້ອງເດີເນາະ. ຢູ່ນຳຄອບນຳຄົວ ຫຼິ້ນສົງການເນາະ ປີໃໝ່ລາວມາຮອດແລ້ວກະໃຫ້ຢູ່ດີມີແຮງເນາະ. ທາງເຮົາກະຢູ່ອົບອຸ່ນນຳຄອບນຳຄົວເນາະ ເທດສະການປີໜຶ່ງມີຄັ້ງໜຶ່ງເນາະ. ເອົາ ເດີນທາງໄປໃສມາໃສກະຕະຫຼອດປອດໄພ ໃຫ້ຢູ່ດີມີແຮງ ໃຫ້ ໃຫ້ໂຊກໃຫ້ໝານເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ໃຫ້ລະມັດລະວັງແດ່ ອຸບັດຕິເຫດເກີດຫຼາຍໃນຊ່ວງສົງການນີ້ກໍໄດ້ເນາະ. ເອົາ ແນວໃດຈັ່ງວ່າກັນ ລາວໃຕ້ລາວເໜືອເຮົາ ແນວໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນ. ແນວໃດກໍຫຼັງສົງການ ບ່າວລີຊິແຈ້ງພີ່ແຈ້ງນ້ອງໃໝ່ອີກເທື່ອໜຶ່ງ ວ່າຊິໄດ້ເດີນທາງຂຶ້ນເໜືອລ່ອງໃຕ້ບໍ່ ແນວໃດຈັ່ງໃດກໍຈັ່ງວ່າກັນນະພີ່ນ້ອງເດີ. ຢູ່ດີມີແຮງ ບາຍບາຍພີ່ນ້ອງ ເຈີກັນ ເຈົ້າ ເຈົ້າ.